ໃຊ່ ຈັກແລ້ວລະວ່າໂຕປັບໂຕຫຍັງມັນ ຍັງ ຕ້ອງຮຽນຮູ້ອີກເດ້ນີ້ເນາະ. ໂດຍ. ເອີຍ ໃຊ່ນະ ປັບໂຕມັນຄອຍເດ້ ໂຕໃດ ນີ້ເດ້ ນ້ຳໃນເປັບຊອກເປັບຊີແລ້ວ ມັນເປັນນົມເປັນຫຍັງແລ້ວ ມາແຊ່ໄວ້. ນີ້ແຫຼະ ປັກໄຟນີ້ກໍກິນແບບລູກທຸ່ງນີ້ເນາະ ນີ້ເນາະ. ໂດຍ. ເອົາກິນ ກິນ ກິນໂລດເຈົ້າ ຊຸມໃໝ່ຍາກດອກ ຫາກິນນຳຫຼັງ. ເຂົ້າພໍບໍ່ໄດ້ໜຶ້ງ ເຂົ້າບໍ່ໄດ້ໜຶ້ງຊ້ຳ. ເມົາໝົດມື. ເອົາ ພີ່ນ້ອງເນາະ ຈົບຈາກທາງກະຕູບຂອງທາງອາເຈືອງ ກໍຍັງບໍ່ທັນໄດ້ເສັດສົມບູນດອກ ພີ່ນ້ອງເນາະ. ພໍດີວ່າຍ່າງມາແລ້ວກະຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ເຮົາກະຖືວ່າລໍຕິດຕາມເບິ່ງຢູ່ໄດ໋. ນີ້ກະພີ່ນ້ອງ ສຳລັບທາງຂອງປູກຂອງຝັງຂອງຜັກພືດຂອງທາງນ້ອງສອນເນາະ ຖືວ່າພີ່ນ້ອງ FC ໃຫ້ຄວາມສົນໃຈກະຫຼາຍພີ່ນ້ອງເນາະ ຂອງປູກຂອງຝັງລາວນີ້. ແລ້ວກະໜຶ່ງມາກະຄືທາງບໍ່ຊຽງນີ້ແຫຼະພີ່ນ້ອງເນາະ ຕິດຕາມເບິ່ງຢູ່ວ່າຜັກຫຍ້າລາວນີ້ຊິໄດ້ກິນ ຫຼືວ່າຊິໄດ້ຈັ່ງໃດນະພີ່ນ້ອງເນາະ. ໂອ້ຍ ໃສຄືມືດແທ້ນີ້ ຄືບໍ່ໄຕ້ໄຟແດ່ລະ? ໂອ້ ໂດຍໆ ເອົາເນາະ ຢູ່ດີມີແຮງ. ໂດຍ ມາຕໍ່ກັນ ເອົາບໍ່ຊຽງນີ້ໄມກ່ອນ ມາອັບເດດເບິ່ງສວນຜັກກ່ອນ ໃຫ້ພີ່ນ້ອງເບິ່ງກ່ອນເນາະ ເປັນຈັ່ງໃດ ລົງບ້ານຫຍັງແດ່ ມີຫຍັງແດ່. ດຽວເຮົາເບິ່ງນຳກັນ. ໃສ ເຈົ້າປູກຫຍັງແດ່ແລ້ວ? ຍັງບໍ່ໄດ້ປູກ ບໍ່ມີນ້ຳ. ຮະ? ບໍ່ມີນ້ຳ. ເອົາ ຍັງບໍ່ທັນໄດ້ລົງຫຍັງບໍ່ນີ້ນະ? ຍັງ. ອໍ ຄືອັນຂຸດໄວ້ຊື່ໆບໍ່ນີ້ນະ? ໂດຍ ໃຫ້ດິນມັນຊຸ່ມກ່ອນ. ຄືວ່າ ອັນ ຄືຍິນທາງບໍ່ຈັນ ຄືວ່າຊື້ຜັກມາໃຫ້ເຈົ້າແລ້ວບໍ່? ຊື້ແລ້ວ ແຕ່ຂ້ອຍຍັງບໍ່ໄດ້ປູກ ຢ້ານມັນຕາຍ ມັນບໍ່ມີນ້ຳ. ຄືວ່າແລ້ວມັນຕ້ອງມີນ້ຳເດ້ນີ້ເນາະ. ໂດຍ ເຮົາຊິປູກມາລຳມາລອຍມັນບໍ່ໄດ້ລະ. ເທົ່າກັບນີ້ ເພາະວ່ານ້ຳປະປານີ້ຍັງບໍ່ທັນໄດ້ມາຢູ່ເນາະ. ໂດຍ. ມັນ ໂອ້ ຫຼາຍມື້ເລີຍພີ່ນ້ອງເອີຍ ຄັນຊິເວົ້າກະ ມີຢູ່ສີ່ຫ້ານານເນາະ. ໂດຍ. ເອົາ ລໍລຸ້ນລໍຊົມນຳກັນຊະບາດນີ້ເນາະ. ບາດນີ້ເຈົ້າໄປອາບນ້ຳຢູ່ໃສຊະບາດນີ້ນະ? ອາບນ້ຳຢູ່ຫ້ວຍທາງ ອາບນ້ຳຢູ່ຫ້ວຍ. ໂດຍ. ຫ້ວຍຕົວຂ້າມວ່າໝໍເຈືອງໄປໜ້າພຸ້ນບໍ່? ໂດຍ ຢູ່ພຸ້ນແຫຼະ. ຄັນບໍ່ໄດ້ອາບບໍ່ໄຫວແຫຼະ. ນີ້ເຂົາວ່ານ້ຳນີ້ຈັກອັນນັ້ນ ຂັດເຂີນໂລດ. ມື້ນັ້ນກໍໝົດສາມມື້ສີ່ມື້ຈຶ່ງມັນເປີດ. ຄັນວ່ານ້ຳເຈາະເອງນີ້ສະບາຍ ເຂົາເວົ້າ. ເມື່ອໄດ້ປຶບ ເປີດສາອາບໂລດ. ນ້ຳນີ້ຈັກຊ່າງມັນສໍ້ນະ. ຕາຍເນາະ ເທື່ອກໍສາມມື້ມັນໃຫ້ເປີດອີກ. ນີ້ຄັນນ້ຳຕົວເອງ ນ້ຳເຈາະນີ້ສະບາຍ ເປີດໄຟດັບແລ້ວຊາໃສ່ເລີຍ. ແມ່ນ ຄັນວ່າມີນ້ຳມາແລ້ວ ອັນເຈົ້າສາຍຢາງເດີ. ໂດຍ. ຫຼືວ່າຄັນບໍ່ແມ່ນສາຍຢາງກະຈັ່ງຊີ້ກໍໄດ້ ເຈົ້າມີກະຖັງຢູ່ ແລ້ວເຈົ້າເປີດກະຖັງໃສ່ໃນໄວ້ນີ້. ໂດຍ. ເຈົ້າເປີດໃສ່ກະຖັງ ແລ້ວເຈົ້າມີອັນຫຍັງກໍຮ້ອງນະ ອັນຕັກນະ. ໂດຍ. ຕັກແລ້ວກໍຫົດເອົາເນາະ. ຫົດເອົາ. ຕົວນັ້ນນະ ບົວນະ ກໍຮ້ອງເນາະ ບົວຫົດຜັກນະ. ຍັງບໍ່ທັນມີບໍ່ຕົວນັ້ນ? ຍັງ. ຍາກອີ່ຫຼີ ອາບນ້ຳກໍ ຍັງລຳບາກບໍ່? ເຂີນໆ ຍາກນຳນ້ຳເນາະ. ຄັນວ່າມີນ້ຳນີ້ແມ່ນເຈົ້າຫວ່ານປູກແຕ່ເຫິງແລ້ວນີ້ແມ່ນບໍ່? ປູກແຕ່ເຫິງແລ້ວ. ໂອ້ ເປັນຈັ່ງໃດເຮົາ ບັດນີ້ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໜຶ້ງແລ້ວ ຕັກນ້ຳຢູ່ຫ້ວຍໝົດແລ້ວ ນ້ຳຢູ່ຕຸກ. ບັດນີ້ອັນນ້ຳເຈົ້າເບິດນະ ໄປເອົາຢູ່ໃສຊັ້ນນ້ອງ? ໄປເອົາຢູ່ຫ້ວຍ. ເອົາປິດໄວ້ກ່ອນກໍໄດ້ເນາະ. ໂດຍ. ເອົາລະ ລໍນ້ຳລໍໃນມາກ່ອນເນາະ. ໂດຍ. ບໍ່ໄດ້ປູກ ບໍ່ມີນ້ຳ ມັນກໍຕາຍແຫຼະຜັກ. ໂດຍ. ເສຍດາຍອີກ. ໄປ ດຽວເຂົ້າໄປເບິ່ງຕູ້ເຢັນກ່ອນປະ ດຽວໄປ ໂດຍ ສຽບປັກເລີຍຊະເນາະ ໃຊ່ນະ. ແລ້ວບາດນີ້ໃຊ້ຕູ້ເຢັນເຮົາໄປ ຫຍັບມາໂລດລະພີ່. ພີ້ ເອົາມາໝ່ອງກາງພີ້. ໂດຍ ບໍ່ແມ່ນບ່ອນນີ້ ຢ້ານຢູ່ພຸ້ນ ຢ້ານໝູ່ສຽບທົ່ວທີບທົ່ວແດນນະ ຢາກຊິສຽບໂທລະສັບຫຍັງ. ນີ້ປັກໄຟນີ້ໄປໂລດ ໄປສຽບໂລດ ນີ້ໃຊ້ງານໂລດ. ມື້ໜ້າມື້ໜ້າກ່ອນ. ຍັງບໍ່ໄດ້ໃຊ້ງານ. ດຽວແຊ່ນ້ຳໄວ້ຕູ້ເຢັນເນາະ. ອໍ ຊິເອົາໄວ້ແຈນີ້ເລີຍຊັ້ນບໍ່? ຢ່າລະ. ເອົາໄວ້ແຈນີ້ເນາະ. ນຳບ່າວບຸນ. ລົດເຈົ້ານີ້ ແທ້ນະ. ອໍ ນ້ຳກິນອັນນັ້ນບໍ່? ໂອ້ ລອງຕູ້ເຢັນໃໝ່ເດ້ນີ້ບ່າວບຸນ. ສຽບແລ້ວບໍ່? ຢາກໄດ້ນີ້ ໃຫ້ນ້ອງເພິ່ນສຽບ ຢາກກິນນ້ຳເຢັນຢູ່ນີ້ ບໍ່ສຽບຈັກເທື່ອຢູ່. ໂອ້ຍ ໃຊ້ປັກໄຟເດ້ນີ້ ເດ້ນີ້. ສຽບໂລດແຫຼະ. ເອົາລົດຍາມມາພີ້ອີກ ລົດກະ ດຽວມາມາບລົດກ່ອນເນາະ. ໂພດອີ່ຫຼໍນີ້. ໃຊ່ ເອົາ ໃຈເຢັນລະບາດນີ້ ໃຈເຢັນ ຫຼາຍຄັກບາດນີ້. ຄັນວ່າເປັນໄປໄດ້ນີ້ ໂຢ ເຮັດປັກແຍກເອົາເດ້ເນາະ. ປັກແຍກຕູ້ເຢັນເອົາດີກວ່າ ມັນຊິໄດ້ ແຍກແລ້ວ ໃຫ້ໂຕນີ້ມັນເປັນສ່ວນຕົວເລີຍເນາະ. ສຽບພີ້ລະ ເອົາໄວ້ໝ່ອງຂ້າງພີ້ ເອົາໄວ້ຂ້າງໆພີ້ ມັນປັກສຽບນະ ເອົາໄວ້ແຈໄມ້ ບໍ່ວາງຕູ້ເຢັນເດ້ ມັນຮ້ອນເດ້ ລະເບີດເດ້. ໃສ່ເບິ່ງຢູ່ບາດນີ້ ຕິດຢູ່ບໍ່? ຕິດຢູ່. ໃສ ຈັກແລ້ວລະວ່າໂຕປັບໂຕຫຍັງມັນ ຍັງ ຕ້ອງຮຽນຮູ້ອີກເດ້ນີ້ເນາະ. ໂດຍ. ເອີຍ ໃສນະ ປັບໂຕມັນຄອຍເດ້ ໂຕໃດ ນີ້ເດ້ ນີ້ມັນ ນີ້ ປັບຂຶ້ນນີ້ແມ່ນເຢັນອັນນີ້ນະ. ມັນຊິມີລູກສອນນ້ອຍເດ້. ໂດຍ ອັນນ້ອຍມັນກໍຊິໝູນມາຊີ້ນີ້ມັນປິດ. ບໍ່ເຢັນເດ້ນີ້ ຢູ່ໃນລະດັບກາງນີ້ກໍໄດ້ນີ້ ລູກສອນນີ້ເດີ. ໂດຍ ປະມານນີ້ ຖ້າເຄື່ອງຂອງເຮົາບໍ່ມີຫຍັງມາກມາຍກໍປະມານສ່ຳນີ້ເນາະ. ພໍດີແລ້ວສ່ຳນີ້. ນີ້ກໍແກະເອົາໂລດລະ ອັນນີ້ກໍຫາແນວມາແຊ່ໄວ້ນີ້ ໃຊ້ໄຂ່ໄກ່ນີ້ມາໃສ່ນີ້ ແມ່ນນີ້. ບໍ່ມີ ໝົດແລ້ວ. ໂອ້ຍ ເອົາໄຂ່ໄກ່ແລ້ວມາແຊ່ໄວ້. ເອົາໄຂ່ໄກ່ ເອົາແນວຢູ່ແນວກິນແລ້ວມາແຊ່ໄວ້ ນ້ຳໃນລະ ເອົາເຂົ້າໂລດແຫຼະ. ຄັກແລ້ວບາດນີ້ເນາະ. ໂດຍ. ຕູ້ເຢັນກໍມີແລ້ວ ມີແຕ່ວ່າລໍແຕ່ເມຍແລ້ວບາດນີ້ເນາະ. ມື້ໃດຊິເອົາເມຍນະ? ບໍ່ມີໃຜມັກ. ຕ້ອງຖາມນ້ອງເພິ່ນອີກ. ໂອ້ຍ ມາສ້າງສາແລ້ວບາດນີ້. ໃຜຊິມັກຂີ້ຫຼາຍ ຂີ້ຫຼາຍ ສາວມີແຕ່ວິ່ງໜີແຫຼະ. ສາວມີແຕ່ວິ່ງໜີ. ຢ່າດອກ ເຮົາບໍ່ວິ່ງໜີເຂົາກໍຢ່າດອກເນາະ. ໂດຍ. ເຂົາວິ່ງໜີເຮົາບໍ່? ໂດຍ ມີແຕ່ເຂົາວິ່ງໜີເຮົາ ເຮົາກໍດີໃຈແລ້ວ. ຢ່າໄປວິ່ງໜີເຂົາກໍແລ້ວ. ແກະໂລດເຈ້ຍມັນນັ້ນແຫຼະ. ຕັກບໍ່ແໜ້ນນະ ມັບໆຢູ່. ກັບໜຶ່ງມາກະໄລຍະຕູ້ເຢັນກະຢາກໃຫ້ຫ່າງມາຈັກ 20 ຫຼື 10 ເຊັນກໍໄດ້ເດີນ້ອງເດີ. ໂດຍ. ບໍ່ຢາກໃຫ້ຕິດກຳແພງໂຕນີ້ຫຼາຍປານໃດກໍໄດ້ ຢ້ານບາງເທື່ອມັນດູດເດ້. ໂດຍ. ຫ່າງໆ ຫັ້ນແຫຼະ ມັນຕິດຫຼາຍມັນກະອັນນີ້ໂພດ. ເອົານ້ຳໃສ່ ບາດນີ້ເຮົາແຊ່ ແກະໃສ່ໂລດແຫຼະ ມື້ອື່ນມາກິນເດ້ນີ້. ໂດຍ. ແວ່ກິນນ້ຳເຢັນນີ້ເດ້ນີ້ ໄດ້ຢູ່ລະຫວາ? ນ້ຳນີ້ແຫຼະພີ່ນ້ອງ ພໍດີຂວດນ້ອຍສ່ຳນີ້ລະ ເປີດແກະຍົກໂລດ ມັນຂວດໃຫຍ່ແລ້ວມັນ ອັນນີ້ ຫາແນວມາແຊ່ບາດນີ້ເນາະ. ໂດຍ. ນ້ຳໃນເປັບສອກເປັບຊີ້ແລ້ວ ມັນເປັນນົມເປັນຫຍັງແລ້ວ ມາແຊ່ໄວ້. ປັກໄຟນີ້ກະ ຄັນວ່ານັ້ນກະຕ້ອງຊື້ແຍກມາອີກປັກໜຶ່ງເນາະ. ໂດຍ. ເອົາມາແຍກອີກປັກໜຶ່ງສ່ວນໂຕເລີຍ ບໍ່ໃຫ້ຫຍຸ້ງກ່ຽວກັບຕູ້ເຢັນ. ອັນນີ້ ເອີ້ນວ່າໃບປະກັນບໍ່ນີ້ເນາະ? ເກັບໄວ້ໃນນີ້ ຂອງໄຮເອີເດ້ນີ້ ພີ່ນ້ອງເອີຍເນາະ ແມ່ນບໍ່? ຍີ່ຫໍ້ໄຮເອີເດ້ນີ້ ເປັນຍີ່ຫໍ້ດີເດ້ນີ້. ພໍດີງາມຕູ້ເຢັນ ບໍ່ແມ່ນລະ ສອນ ເອົາລົງລຸ່ມພຸ້ນ ໂຕນັ້ນ ໝ່ອງໃສ່ໄຂ່ເດ້ນັ້ນນະ ນ້ຳ ເອີ ມັນຊິຕົກເດ້ ເອົາໄວ້ແຈງລະ. ເຈົ້າຊື້ໄຂ່ໄກ່ມາໃສ່ ເອົາ ແລກເຂົ້າໄປແລ້ວ ເປີດມາກໍມີນ້ຳ ກໍຍັງໄຄຢູ່ເດ້ເນາະ. ໂດຍ. ເປີດມາແລ້ວບໍ່ມີວິຊານີ້ ໂອ້ຍ ບໍ່ເປັນຕາປານໃດແຫຼະ. ແຊ່ຕາຍແຕ່ນ້ຳນີ້ແຫຼະ ອາຫານຈັກຊິແຊ່ອາຫານຫຍັງ. ແຕ່ນ້ຳນີ້ແຫຼະ ເຮັດນີ້ໄດ້ຊະ. ນ້ຳມັນບໍ່ໄດ້ເປືອງປານໃດບໍ່ ລົດຈັກ? ປະຢັດຢູ່ບໍ່? ປະຢັດຢູ່ ປະຢັດຄືກັນ. ແລ້ວອັນນີ້ຫາຜັກຫາຫຍັງມາໃສ່ແຊ່ຕູ້ເຢັນໄວ້ ຢາກ ໂດຍ ຫຍັງກະໄປຜັດທອດກິນເລີຍບາດນີ້. ໂດຍ. ຖືວ່າສົມບູນແລ້ວພີ່ນ້ອງເອີຍ ນ້ອງເພິ່ນນີ້ເນາະ. ຄືລາວຍັງວ່າ ເນີ້ຍ ໄດ້ຕູ້ເຢັນ ເພື່ອໝູ່ຄູ່ມາຢ້ຽມມາຢາມ ລາວວ່າມີນ້ຳມີໃນ ຕູ້ເຢັນກໍໄດ້ເດ້. ວ່າກິນ ບັດທີມງານມາກະ ເອົາງ່າຍເພິ່ນມານັ່ງມາຫຍັງກະເອົາອອກໃຫ້ເພິ່ນໂລດ ໂລດຫຼ້າເດີ. ໂດຍ. ຖາມກິນນ້ຳກິນໃນ ອອກໃຫ້ຕ້ອນຮັບເພິ່ນ ຜູ້ເພິ່ນມາຢ້ຽມມາຢາມມາຊົດຊ່ອຍແຫຼະ. ນ້ຳນີ້ແຫຼະພໍໄດ້ກິນ. ຕາມຈຸດປະສົງຂອງທາງແມ່ໃຈດີພີ່ນ້ອງເນາະ ເພິ່ນວ່າມາຝາກໃຫ້ທາງນ້ອງສອນໄວ້ນ້ຳກິນນຳ ແລ້ວກໍເພື່ອທີມງານມາແວະມາຊົມນີ້ກໍມາກິນນ້ຳເຢັນນຳແດ່ວ່າຊັ້ນ. ໂດຍ. ເປີດທຳມະດາສຸດແລ້ວນີ້. ໃຊ້ເລີ່ມເຢັນແລ້ວບໍ່ຫະ? ໂດຍ ມັນຊິເຢັນແລ້ວ ເປີດທຳມະດາສຸດແລ້ວນີ້. ໃຊ່ເບິ່ງ ໂອ້ ເຢັນເລີຍນີ້ເນາະ. ຕົວນີ້ເອົາໄວ້ ຕົວນີ້ເກັບໄວ້ໂລດ ໃສ່ນ້ຳກ້ອນນັ້ນນະ. ໂດຍ. ເອົາເຈົ້າເທນ້ຳໃສ່ ນ້ຳກ້ອນໃສ່. ເອີ ທຳມະດາສຸດແລ້ວນີ້ເນາະ. ເອີ ພໍດີແລ້ວ ຂະໜາດກາງ. ຖ້າເຮົາມີພວກແຊ່ພວກຫຍັງ ເຮົາຈັ່ງປັບຂຶ້ນຫຼາຍໆ ພວກມີໝູມີຫຍັງ ເພາະວ່າ ໄວ້ເຢັນເນາະ ເຢັນ. ຕົວນັ້ນກໍເຢັນແລ້ວບາດນີ້. ໂອ້ ໂອ້ຍ ເອີ ເກັບບາດນີ້ເນາະ ດື່ມ ໂດຍ ລອງເບິ່ງນ້ຳເຢັນນຳກັນ ເປັນຈ້ອຍໆ ບາດນີ້ ເຮັດວຽກເມື່ອຍໆມານີ້ ບາ ຄັກແລ້ວນີ້ເນາະ. ກ່ອງນີ້ເດ້ ຊິເຮັດແນວໃດນີ້ ກ່ອງນີ້ ແມ່ນ ໄວ້ບໍ່? ອົາໄວ້ໃສກໍ ໃສ່ຂອງ. ໄວ້ໃສ່ເສື້ອຜ້າເນາະ. ໂດຍ. ໄວ້ໃສ່ຫຍັງຕ່າງໆ. ໂດຍ. ເຮັດຈັ່ງໃດບາດນີ້ ຊິໄປອາບນ້ຳບໍ່ບາດນີ້ເຈົ້ານະ? ໂດຍ. ກິນເຂົ້າກ່ອນ ໄວ. ເຂົ້າໄດ້ຊະ ໄດ້ຫຍັງກິນນະລະ? ຈັກຊິກິນຫຍັງ. ເປັນແນວກິນບໍ່? ອ້າວ ຄືຍັງບໍ່ມາ. ໃສ່ໄຟຟືນກະຄືມືດຈື່ຄືຢູ່ແທ້ນີ້. ຍັງບໍ່ມາ. ເນາະ ເພາະວ່າອັນນີ້ພີ່ນ້ອງ ບໍ່ຊຽງເອົາລົດໄປລ້າງ ແລ້ວຊິອອກໄປນຳບ່າວບຸນ ໄປເອົາລົດຢູ່ໝ່ອງນັ້ນແຫຼະ ຝາກໃຫ້ເຂົາເຈົ້າລ້າງໄວ້. ໂອ້ ຫັ້ນເດ້ ມາແລ້ວເນາະ ສົມບູນແບບພີ່ນ້ອງເອີຍ ທາງນ້ອງສອນບາດນີ້ກະ. ເອົາ ສາມີແຕ່ວ່າຫັ້ນແຫຼະ ພັກຜ່ອນເດີຫຼ້າເດີ. ໂດຍ ສະບາຍດີເດີ. ໃຫ້ອາບນ້ຳອາບໃນ ກິນເຂົ້າກິນນ້ຳເນາະ. ໂດຍ. ຄັນວ່າໄປຫາຫຼິ້ນຫາທ່ຽວ ໄປກິນເຂົ້າ ແລະ ລະມັດລະວັງເດີ. ໂດຍ ກິນເຂົ້າ ກິນເຂົ້າ. ໃສນັ້ນ ໃສແນວກິນເຈົ້າ? ນີ້ແຫຼະແນວກິນ. ກິນແບບລູກທຸ່ງນີ້ເນາະ ນີ້ເນາະ. ໂດຍ. ເອົາກິນ ກິນ ກິນໂລດເຈົ້າ ຊຸມໃໝ່ຍາກດອກ ຫາກິນນຳຫຼັງ. ໂອ້ຍ ເຂົ້າພໍບໍ່ໄດ້ໜຶ້ງ. ເຂົ້າບໍ່ໄດ້ໜຶ້ງຊ້ຳ. ເມົາໝົດມື. ຄັກບາດນີ້ເນາະ. ຕົ້ມໝີ່ ຕົ້ມໝີ່ເອົາ. ໄປ ເອົາລະເນາະ ດຽວເອົາມາທີ່ກ່ອນ. ໄປເນາະ ຈະຊິໜຶ້ງເຂົ້າຊັ້ນບໍ່ບາດນີ້ນະ? ຕັກນ້ຳ. ມາແລ້ວບໍ່ເຂົ້າ? ຍັງ. ຊິໄປຕັກຢູ່ໃສນ້ຳ? ຢູ່ຫ້ວຍເທິງ. ບໍ່ ຊ່ວງນີ້ແຕ່ລະຄອບຄົວນີ້ກໍຢາກອັນແນ່ໆຈັກໜ້ອຍເນາະ ເພາະວ່ານ້ຳປະປາບໍ່ມາ ແລ້ວມີແຕ່ວ່າໄປອາບນ້ຳຫ້ວຍ ນ້ຳຫຍັງກໍຕັກນ້ຳຫ້ວຍມາໃຊ້. ໂດຍ. ຫິວເຂົ້າ ເນາະ ພີ່ນ້ອງເອີຍ. ໄປຊະ ດຽວເຈົ້າຫາກິນເຂົ້າກິນນ້ຳເດີ ຊາລາເດີ. ໂດຍ ສະບາຍດີເດີ. ໂດຍ ໂດຍ ໄປເນາະ. ໂດຍ. ເຂົ້າບໍ່ໄດ້ໜຶ້ງຊ້ຳເນາະ. ນັ້ນກໍບໍ່ໄດ້ຊື້ຫຍັງມາຝາກຊ້ຳ ເພາະວ່າມີແຕ່ ຢ່າແລ້ວ ອັນນັ້ນແຫຼະ ນັ້ນກໍລາງວັນຫັ້ນແຫຼະເນາະ. ໄປນັ່ງກິນເຂົ້ານຳຮ້ານນຳເອື້ອຍເພິ່ນຫັ້ນກໍໄດ້ ຮ້ານກິນເຝີກິນຫຍັງ. ໄປ ບ່າວບຸນເຮົາເນາະ. ໂດຍ ໂດຍ ໄປເນາະ ດຽວໄປເອົາລົດກ່ອນພີ່ນ້ອງເອີຍ ເອົາລົດໄປລ້າງ ເພາະວ່າຝົນຕົກ ທາງເປື້ອນ ໄປບ້ານໜອງຫົວ. ໂອ້ຍ ເດ້ນີ້ເນາະ ເບິ່ງກ່ອນ. ໂອ້ ຂິວເນາະ ລົດເຈົ້າເນາະ ຂິວ ອັນນີ້ໂພດແລ້ວ ອັນນີ້. ໂທ້ ແມ່ນແນວເກົ່າ. ເຈີຂີ້ຕົມນີ້ກໍຄືເກົ່າບໍ່? ໄດ້ລ້າງມັນພໍ ມັນບໍ່ຂີ້ສະໜິດ ຕາຍແລ້ວເນາະ. ບໍ່ ລົດນີ້ກໍຕ້ອງລ້າງເລື້ອຍໃດ ວ່າໜຶ່ງມານີ້ສີມັນຈັ່ງຊິບໍ່ຕົກ ມັນຊິບໍ່ໂສກບໍ່ເສົ້າ. ໂອ້ ລົດເດ້ 10 ລໍ້ຊ້ຳ ບີບແກມາເລີຍ. ແມ່ນສາມຊ່າເດ້ເນາະ. ນ້ອງໂອກເນາະ. ດຽວໄປເອົາລົດບາດນີ້ພີ່ນ້ອງເນາະ ມີແຕ່ວ່າຍັງຢູ່ໃນຕິດຕາມສຳລັບທາງກະຕູບຂອງທາງອາເຈືອງເນາະ ຕິດຕາມເບິ່ງນຳກັນພີ່ນ້ອງເອີຍ ຈົນແລ້ວຈົນທົ່ວພຸ້ນແຫຼະເນາະ ບໍ່ປະບໍ່ຖິ້ມກັນໄດ໋ພີ່ນ້ອງເອີຍເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ມີຫຍັງເພີ່ມເຕີມຈັ່ງໃດດຽວແຈ້ງພໍ່ແມ່ພີ່ນ້ອງ FC ເຮົາໄດ້ຮູ້ໄດ້ຊາບນຳກັນອີກເນາະ. ມັນຄ່ຳມັນມືດແລ້ວພີ່ນ້ອງເອີຍເນາະ. ໄປ ບາຍບາຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າ. ອາກາດກໍໜາວຊ້ຳ 17 18 ອົງສາ. ໂອ້ຍ.